3 ແມັດບໍ່? ອັນໃດອ້າຍ? ແມ່ນ ທາງໜ້ານີ້ 3 ແມັດ. ອໍ ນີ້ 3 ແມັດເນາະ. ໂດຍ ໂດຍ. ຕໍ່ໄປເດີ. 35. ກວ່າ 12 ແລ້ວບັດນີ້. ບໍ່ ອັນໂຕທ້າຍມັນນັ້ນບໍ່ເອົາຮອດ ບໍ່ເອົາເນາະ. ໂດຍ ເອົາຫຼຸດ ເອົາຫຼຸດເລີຍ. ເຮືອນຄົວນະບໍ່ເອົາຮອດ 3 ແມັດກໍໄດ້ດອກເຈົ້າ. ມີແຕ່ 2 ແມັດນະທາງຫຼັງ. ໂດຍ. ດີງາມແລ້ວກໍເຮືອນຄົວ. ໂດຍ. ເອົາແຕ່ໄປເສຍຫຍ້າໃຫ້ແທ້ໝໍນີ້ ຊິໄປໃຫ້ອີກນະ? ບໍ່ໄດ້ໄປແລ້ວ. ອັນນີ້ໄມ້ແດ່ ມຶງແດ່ ເມື່ອກີ້ນີ້ ມີດບາດມື. ລຸກຄົວຢູ່ໃນເຮືອນໃນຊານຫັ້ນ ພີ່ນ້ອງເອີຍເນາະ. ຖ້ວຍບ່ວງ ໂອ້ຍ ເຕັມຢູ່. ເອົາ ພີ່ນ້ອງເອີຍ ເອົາ ສະບາຍດີປ້າລຸງແດ່ເດີ. ເອົາ ສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ອ້າຍຊ່າງ ມາພີ້ແດ່ ມາຂໍອະນຸຍາດມາຄຸຍກັນກ່ອນຈັກໜ້ອຍໜຶ່ງເນາະ. ມາກັນຈັກຄົນບຸນີ້ ເພິ່ນເຮັດກັນຈັກຄົນບຸນີ້? ໂດຍ ມາພີ້ກ່ອນອ້າຍມາ. ຊິຕັ້ງໝ່ອງໃດ ຊິເອົາໝ່ອງໃດໃຫ້ມັນນີ້ກ່ອນ. ມາ ມາເວົ້າໝ່ອງໂຮມພີ້ ໄປເວົ້າຢູ່ແດດມັນບໍ່ໄດ້ໄດ໋ເນາະ. ໂດຍ ເອົາ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ໂດຍ ມາ ຫຍັບມາພີ້ກໍໄດ້ ຫຍັບມາໃກ້ໆກັນພີ້. ອັນວ່າຕາມທີ່ຕົກລົງກັນໄວ້ຫັ້ນແຫຼະ. ຕາມທີ່ຕົກລົງກັນໄວ້. 20 ລ້ານນີ້ຄືກັບເຂົ້າກັບນ້ຳຢູ່ນຳອ້າຍໄດ໋. ແຕ່ວ່າຄັນນ້ອງມາພໍ້ມາຫຍັງກະ ຄັນສົມມຸດວ່າມື້ໃດນ້ອງຊື້ມາ ອັນນີ້ກະໄດ້ຊື້ມາຝາກມາຕ້ອນ ເອັມລົງເອັມຮ້ອຍກະແລ້ວແຕ່ມື້ມີມື້ບໍ່ມີຫັ້ນແຫຼະອ້າຍເອີຍ. ເນາະ ໂດຍ ບໍ່ແມ່ນວ່າອັນນີ້ດອກ ເພາະວ່າກະບໍ່ແມ່ນວ່າຊິນັ້ນດອກ ກັບມື້ເຮົາມີກະຊິໄດ້ຍໍ ຄັນມື້ໃດບໍ່ໄດ້ມີກະນີ້ແຫຼະ ຫາກິນຊ່ອຍກັນໄປຫັ້ນແຫຼະ. ຝົນຕົກກະກ້ານກົບກ້ານຂຽດໄປຫັ້ນແຫຼະ. ກົບຂຽດຫຼາຍກັນແນ່ເນາະ. ໂດຍ ຢູ່ບໍ່ຄ່ອຍມີປານໃດຢູ່ບໍ່ ຢູ່ທາງນີ້ກົບຂຽດ? ບໍ່ມີນະ. ປູປານີ້ພໍໄດ້ກິນໜ້ອຍເນາະ. ປູປາກໍບໍ່ມີນະດຽວນີ້. ຢູ່ເຊເດ້ ເຊ ບ້ານ ປານ້ອຍນະ. ປານ້ອຍພໍໄດ້ກິນ ປານ້ອຍ. ໂດຍ ພວກປາ ໃຫຍ່ບໍ່ມີນະ. ພວກອີ່ຫຍັງ ປາເຄິງ ປາຫຍັງຊີ້ບໍ່ມີບໍ່ອ້າຍ? ບໍ່ມີ. ເຮັດກັນຈັກຄົນ? ສີ່ຄົນ. ເຮັດສີ່ຄົນ. ໂດຍ ໂດຍ ມີແຕ່ວ່າເຮືອນນະ ນ້ອງຊິວ່າຈັ່ງຊີ້ ອັນຄືທາງຫຼັງມັນນະ ຊິເຮັດເຮືອນຄົວນຳແດ່. ທາງຫຼັງມັນນະ. ໂດຍ ແຕ່ວ່າເຮັດສ່ຳກັນເບິດເລີຍນະອ້າຍ. ທາງຫຼັງເຮັດເຮືອນຄົວນະ ປະມານຈັກແມັດກໍໄດ້ 3 ແມັດບໍ່? ແລ້ວແຕ່ລຸງ. ເສົາມັນນີ້ເອົາສ່ຳກັນເລີຍບໍ່ ຫຼືວ່າໃຫ້ລົດລົງເສົາເຮືອນຄົວ? ກໍລົດລົງຫັ້ນແຫຼະ. ລົດລົງເນາະ ລົດລົງ. ເສົາຂ້າງໜ້ານີ້ລົດເນາະ ຂ້າງຫຼັງກໍລົດເນາະ. ແມ່ນເດ້ເນາະ. ມາໄລ່ເປັນ 12 ບໍ່? ແມ່ນ ໆ. ສອງເຮືອນນະມີແຕ່ ຫົກບໍ່? ຫົກ. ຕົວເຮືອນນະຫົກເນາະ. 8 ຄູນ 6 ເນາະ. 8 ຄູນ 6. ໂດຍ ຫ້ອງລະ 3 ແມັດໜ້ອຍເນາະ. ແມ່ນ. ຫ້ອງລະ 3 ແມັດ ແຕ່ວ່າເຮືອນຄົວກໍ 3 ແມັດ ຂ້າງໜ້າກໍອີກ 3 ແມັດ ເປັນ 8 ຄູນ 12 ເນາະ. ເພາະວ່າທັງນີ້ທັງນັ້ນກະມີແຕ່ວ່າໃຫ້ເຈົ້າຂອງເຮືອນເພິ່ນໄປຊີ້ຈຸດແລ້ວວ່າຊິເອົາໝ່ອງໃດ ແຕ່ ຊິເອົາໝ່ອງໃດ. ໂດຍ ໄປນາງ ໄປເບິ່ງກັນໄປ ໃຫ້ຊ່າງເພິ່ນຮູ້ນຳກັນເດີເຮີ້ຍ. ແລ້ວແຕ່ເຈົ້າຂອງມັກເດ້ເນາະ. ໂດຍ ແຕ່ວ່າໃຄຢູ່ ຄິດໄປຄິດມາມັນສູງກໍດີຄືກັນໃນເຮືອນນີ້ ມັນໃກ້ທາງ ບໍ່ແມ່ນຫຍັງດອກ ບາງເທື່ອລົດ ຄວາມປອດໄພນະ ພ່ວງ 24 ລໍ້ມັນເບກແຕກເນາະອ້າຍເນາະ ພຸ່ງມານີ້ກໍໝຸ່ນບໍ່ນະຫາ. ກະເທີງອັນນີ້ກໍຍິງແຖວຢູ່ນະ. ຄັນສູງປານນີ້ກໍຍັງຂຶ້ນມາໄດ້ຢູ່ ກໍຍອມກັນແລ້ວເຮົາກໍໄດ້ ເຮົາເວົ້າບໍ່ໄດ້ເດ້ພີ່ນ້ອງເອີຍ ບາງເທື່ອລົດມັນ ອັນນີ້ ອີຫຼ້າຊິເອົາໝ່ອງໃດນາງ? ຫຶ? ລຸງວ່າບ່ອນໃດ? ໃສ່ຕູ້ແມ່ ມາເບິ່ງນຳກັນຢູ່ຕູ້ພໍ່ເອີຍ ຂຶ້ນມາພີ້ ມາພີ້. ໂດຍ ສະບາຍດີເດີແມ່ເດີ ສະບາຍດີ. ໂດຍ ໂດຍ ສະບາຍດີຕູ້ພໍ່ ສະບາຍດີ. ເຈົ້າຄິດວ່າຊິຕັ້ງໝ່ອງໃດເຮືອນ ເຈົ້າຄິດວ່າ? ເອົາແຕ່ ແລ້ວແຕ່ໃຈລູກນະ. ໂອ້ ບ່ອນໃດຫະ? ຫຶ? ຂ້າງໃນ ຂ້າງໃນຈຸຕະ ເອົາເປັນໜ້າໃສ ເປັນໜ້າໃສ ເປັນໜ້າຈຸຕະ ເປັນໜ້າພີ້ແຫຼະ. ໂດຍ ເປັນໜ້າຈຸກອ ເປັນໜ້າອອກທາງຫັ້ນແຫຼະ. ຄິດໄປໃນຫັ້ນນະ. ເອົາໝ່ອງໃດນາງ ແຕ່ວ່າ ວ່າໝ່ອງນີ້ລະ. ຮະ? ວ່າໝ່ອງນີ້ລະ. ໝ່ອງນີ້ບໍ່? ໂດຍ ປະຕູມັນໄດ້ ບ່ອນນີ້ແຫຼະ. ບໍ່ ອັນວ່າອັນນີ້ມັນນະ ເຮົາວ່າບໍ່ຕ້ອງເອົາວ່າໄກປານນັ້ນນະ ເອົາປະມານພຸ້ນນະ ໜ້າບ້ານນະ ໜ້າເຮືອນນະເນາະ. ໂດຍ ເນາະແມ່ເນາະ. ໃຫ້ມັນເລີຍເສົາໄຟຟ້າມາໜ້ອຍໜຶ່ງນະ. ໂດຍ ໂດຍ ປະມານນັ້ນແຫຼະ ຂ້າງໜ້າສ່ຳນີ້ນະ ຕໍ່ມາຂ້າງຫຼັງພີ້. ທາງນັ້ນນະ ມັນຂຸດອອກມັນກໍງ່າຍ. ມວຍແນ່ ຕະໜອງລະໄນ ປະໄນ ຕະໜອງລະຕິ ປະຕິ. ແມ່ຄິດວ່າແນວໃດ? ຂ້າງຫຼັງ ຂ້າງຫຼັງດິນເຈົ້າເອງສະບາຍ ເຈົ້າຊິຈົກອອກມາໄດ້ສະບາຍ. ໂດຍ ເອົາປາໜ້າທາງລະ ປາໜ້າເດີນຫຼາຍ ງາມເນາະ. ໂດຍ ວ່າເຈັບຢູ່ໄໝ? ອັນນັ້ນ ແຕ່ນີ້ມາກໍຄືແລ້ວ ເອົາມາໄກໄດ້ 12 ແມັດເນາະ. ໂດຍ ເອົາຕັ້ງຕົງໆຊິນະອ້າຍ ຕັ້ງຕົງແບບນີ້ ຕັ້ງຕົງໄປແບບນີ້ເລີຍ. ໂດຍ ໂດຍ ນີ້ແຫຼະ ໃຫ້ຫຼັງຄາຕົງກັບສາຍໄຟນີ້ເນາະ ຫຼັງຄາຂ້າງໜ້າເຮືອນຫັ້ນນະເນາະ ເພາະວ່າ ດຽວຈັ່ງເຮັດຄອງຕາມຫຼັງເອົາກໍໄດ້ດອກ ຄອງນ້ຳນະ ປາດ ດຽວນີ້ເອົາເນາະພໍ່ເນາະ. ອອແຊມາອອປຸບລົບເລີຍ ດົງຕາຕັງເນຍ ຄືນະລາຍຫຳອອ ເຕົາເຄີຍຫຳ ແນວໃດເພິ່ນວ່າ ຍັງບໍ່ວີກໍຫອມກໍໄດ້ປະກະຕໍຍັງແຊຫອມ. ຮະ? ວ້າວ ຢາກໄດ້ເຊນີ້ກໍໄດ້ ມາບ້ານ ມາເຮັດລວມເລີຍເຮືອນ. ບໍ່ເຮັດນະ ບໍ່ເຮັດຄືມັນຈິງເນາະ. ກໍເພິ່ນລວມນີ້ ໂຕບໍ່ເຮັດແບບນັ້ນ ມັນເຮັດແນວໃດເນາະ. ເຈາະຂີ້ນີ້ເລີ ເຈາະຕັງນີ້ເລີ. ແມ່ວ່າໜ້າບ້ານຫັ້ນບໍ່ເຮັດຄືແມ່ຕະຈິງກໍໄດ້. ບໍ່ເຮັດແບບນັ້ນ ເຮັດແບບຊົງແບບໃດ? ຊົງແບບໂຕເຮືອນໝົດເລີຍ. ໂຕເຮືອນໝົດເລີຍ ມັນບໍ່ມີກະເທີບມາ ມັນກໍບໍ່ຄືແລ້ວເນາະ. ມັນບໍ່ເອົາເຮີ້ຍ. ເຮັດແບບໃດກໍໄດ້ນະ. ໂອ້ຍ ຕັ້ງເສົາໃສ່ຄານຊື່ໆ ມັນຍັງບໍ່ກ່ຽວດອກ. ໂດຍ. ບັດແລ້ວເຈົ້າຍັງຕິດເອົາ ເຈົ້າຢາກໄດ້ຄ່າໃດກໍ ແມ່ນ. ອັນນີ້ຕັ້ງເສົາເທຄານກ່ອນ ມີແຕ່ວ່າຂຶ້ນໂຄງຮ່າງນະ ຄັນວ່າໂຕເຮັດເປັນໂຕເຮືອນເລີຍ ມັນກໍຊິບໍ່ໄດ້ ມັນກໍຊິບໍ່ງາມ. ຈະເຮັດແນວໃດກໍໄດ້. ໂດຍ ມັນມີນະເສົາ ມັນມີເສົາສັ້ນຢູ່ສາມຕົ້ນເດີ ຢູ່ນີ້ເດີ ເສົາ ມັນມີເສົາ 3 ແມັດ 50 ຢູ່ສາມ. ໂດຍ ຂ້າງໜ້າອັນນີ້ນະ ດຽວອັນເສົາ 3 ແມັດ 50 ດຽວນ້ອງຊິສັ່ງມາຂ້າງຫຼັງອີກ. ໂດຍ ໂຕເຮືອນ 6 ແມັດຕິ ໂຕເຮືອນມັນຄືສັ້ນແທ້ວະ ສັ້ນບໍ່ແທ້ວະ ບໍ່ສັ້ນບໍ່? ຮະ? ສັ້ນຢູ່ດອກ ແຕ່ວ່າເຮືອນຄົວຫັ້ນປະນຳຫຼັງຊະກໍໄດ້ ເນາະ. ຊິເປັນຫຍັງ ຈົ່ງດິນໄວ້. ສົມມຸດວ່າເຮົາຈົ່ງ 3 ແມັດເນາະ. ໂດຍ. 3 ແມັດ ມັນກໍ 4 ແມັດ ເຮົາກໍເອົາໄປພຸ້ນເລີຍ. ໂດຍ. ປະຕົງໄວ້ ປະວ່າ ອັນນີ້ເຂົ້າໄປ ໂດຍ 2 ແມັດແລ້ວ ວ່າງ່າຍວ່າ ຕຳລາຍລູກ ຈັກຊິວ່າແນວໃດພີ່ນ້ອງເອີຍ ຄັນໂຕເຮືອນ 6 ແມັດ ເຮົາວ່າມັນສັ້ນເນາະ ມັນຊິສັ້ນໂພດ ມັນຊິເປັນອັນຊິບໍ່ນີ້ ບອກຄົນຊື້ມວຍໄດ້ຢູ່ຄົນງາມແລ້ວນະ ມັນບໍ່ເຄີຍໄດ້ນະ ບໍ່ເຄີຍເຮັດ ຮະ? ບໍ່ ເຮົາຢາກຕັ້ງທາງນີ້ນີ້ນະ ຕັ້ງມາທາງນີ້ແດ່ນີ້ ໃຫ້ນັ້ນມັນເຍີ້ຍໆໄປທາງນີ້ ເອົາຊິນະ ຕັດມັນຊິນະ ຕັດຕົງໄປຊິ ຕາມແນວລະຈັກ ໂດຍ ບໍ່ໄດ້ເອົາເສົາ ບໍ່ໄດ້ໄປພຸ້ນນະ ເອົາມາທາງນີ້ເລີຍ ແມ່ນບໍ່ນາງ? ເຮັດຊື່ມາຊີ້ເລີຍນີ້ ແລ້ວແຕ່ລຸງນະ ເຮົາບໍ່ຕິ ເວົ້າລະຄື ໂດຍ ເອົາໄມ້ມາແດ່ບ່າວ ແບບວ່າໃຫ້ເສົາໂຕນັ້ນຕົກພຸ້ນກໍໄດ້ພຸ້ນ ທາງຕີນມັນນະ ຕົກທາງໜ້າ ຮະ? ທາງນີ້ຈະແປງໃໝ່ກໍໄດ້ດອກ ທາງນະບໍ່ຍາກ ທາງນະ ດຽວເອົາຄາເພິ່ນຢືນນັ້ນ ໂດຍ ເອົາຄາເພິ່ນຢືນນີ້ແຫຼະພໍ່ ບໍ່ໄດ້ເອົາແມັດມາບໍ່ອ້າຍ? ເອົາແມັດມາຢູ່ບໍ່? ຄັນຕັ້ງແບບນັ້ນ ເຮົາຢ້ານມັນອຽງແບບນັ້ນນະ ມັນຊິອຽງແບບນີ້ ຕັ້ງມັນຕ້ອງຕັ້ງຕົງເລີຍ ນ້ອຍເນາະ ໄມ້ອຽງຈອນໄຊ ຕັ້ງຕົງເລີຍຫັ້ນນະ ຄັນເຮັດກໍເຮັດໃຫ້ມັນຕົງເລີຍນະພໍ່ ຄັນວ່າຕັ້ງມັນ ຄັນວ່າຂ້າງມັນຊິອຽງ ມັນຊິອຽງໄປທາງນັ້ນແບບນັ້ນນະ ມັນຊິບໍ່ງາມ ດຽວເຮັດມັນຕົງແບບນີ້ເລີຍ ນາຍກໍຈອນໄຊນະ ໂດຍ ອຽງຫຳເລີດົງປິດຈິງ ແວວ ໂດຍ ສາມອັນຕົງໆ ແມ່ ໃຫ້ມັນຕົງແບບນີ້ເລີຍນະ ບໍ່ຕ້ອງອຽງໄປທາງນັ້ນ ຄັນອຽງໄປທາງນັ້ນມັນຊິບໍ່ງາມເນາະ ໂດຍ ໂດຍ ປະມານນີ້ແຫຼະ ລະບືນຈະແມັດຄັນອະ ຫຼືວ່າອັນດົງລະບືນ ອັນນີ້ສະເພາະໂຕເຮືອນແມ່ນບໍ່ ຫຼືວ່າທັງເບິດເລີຍອ້າຍ? ທັງເບິດເລີຍແຫຼະ ຄັນທັງເບິດເລີຍນີ້ ຫຍັບອອກມາອີກບໍ່ໄດ້ບໍ່? ແມ່ນ ຖອຍຕົງມາ ຖອຍນັ້ນລົງມາອີກເນາະນາງເນາະ ຖອຍຕົວນັ້ນລົງມາອີກເນາະ ຖອຍລົງມາອີກໜ້ອຍໜຶ່ງຫະ ໂດຍ ປະມານນີ້ແຫຼະອ້າຍ ປະມານນີ້ແຫຼະ ໄດ້ ພີ້ບໍ່ ກູມີ ມັກພີ້ບໍ່ ຫຼືວ່າຈັ່ງໃດ ມາເບິ່ງດູ ຮະ ເອົາໜ້າເຮືອນນີ້ເອົາປະມານນີ້ບໍ່ ຫຼືວ່າເອົາປະມານນັ້ນ ເຈົ້າຊິເອົາປະມານໃດ ຫຍັບລົງມາອີກບໍ່? ຮະ ແລ້ວແຕ່ລຸງ ເພິ່ນວ່າຊິຫຍັບລົງມານີ້ ໃຫ້ເພິ່ນຫຍັບໜ້ອຍໜຶ່ງ ເກັບພໍໄດ້ມັນຄື ຫຍັບລົງມາອີກບໍ່ພໍ່? ບໍ່ ພໍດີແລ້ວ ພໍດີເນາະ ໂດຍ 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 ຊ່ຳນີ້ແຫຼະ ໂດຍ ມີແຕ່ວ່າຕັ້ງໃຫ້ມັນຕົງຫັ້ນນະ ຕັ້ງໃຫ້ມັນຕົງຊ່ຳ ແທ້ມາ ແມ່ນແຫຼະອ້າຍ ທາງນີ້ແຫຼະ ຂະຫຍັບໄປທາງນີ້ແຫຼະ ໂດຍ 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 ດຽວຈັ່ງປັບໃໝ່ທາງນະ ມັນບໍ່ຍາກດອກ ນາຍຈັກເມືອມຕາ ກິນຫຍັງກັນຫຼາຍ ແລ້ວກັບທາງນີ້ ນະເຕະເງິນປາ ນະເຈົ້າ ບຸຕຸເຈົ້ານີ້ລະນະ ໂອ້ ກະທ່ຽວ ເມຍບວຍ ຄັນຕະມາໝູ່ເປີມານະ ປາຍຊ່າງມານະ. ແຕ່ທັງເບິດນີ້ໄດ້ 12 ຊື່. ໂດຍ ໂດຍ. ອ້າຍກ່ອນຢາກເຫັນ ຕົກໄປ ຕົກອອກ ຢາກລຸກເລີ່ມໄປດູເອງ. ເອົາມາອີກ ເອົາມາອີກນີ້ເດີ ເດີ ຫີນເດີ. ພໍດີແມ່ນບໍ່ພໍ່ ຕັ້ງໝ່ອງນີ້ເນາະ? ໄປບ່ອນອ່ອນນະ ໄປບ່ອນອ່ອນລະຕະນຳ. ໝ່ອງນີ້ນະທາງຂຶ້ນບໍ່? ຫຼີກໄປພຸ້ນກໍໄດ້ທາງຂຶ້ນ ເຂົາກໍຊິຕັ້ງໝ່ອງນີ້ນະ ເນາະ. ເຂົາຫຼີກເອົານະ. ຂີ່ຈະຕະເບົາ ຂີ່ນັ້ນຕະເບົາ ບ້ານມັນຕັ້ງ ເອົາລຸງ. ຮະ? ແຕ່ວ່າສຳລັບເຮົານະ ເຮົາຢາກຕັ້ງຢູ່ພີ້ເຮົານະ ແຕ່ວ່າຢາກຕັ້ງຢູ່ໃສ? ຕັ້ງວັນໄດ. ເຂດຕະເປັນໜ້າ ອ້າຍ ເຈົ້າຂອງເຮືອນວ່າຢາກວ່າຕັ້ງຢູ່ທາງນີ້ ຊັ້ນວ່າ. ເຈົ້າຂອງເຮືອນໜ້າບູດນະ. ໂອ້ ໄປຕັ້ງທາງກີບ ມັນຊິບໍ່ລຳບົກອີກເດ້ ບັດນັ້ນ ແຕ່ງງານ ມັນຄັບແຄບແລ້ວເນາະ. ເອົາແນວໃດ ເອົາ ຕອນຄັນຕັ້ງນີ້ ເອົາໃຫ້ແນ່ໆໄດ໋. ເອົາລຸງວ່າມັນໄດ້ງາມ. ສຳຮອງກໍພີ້ ພີ້ກໍເອົາຕັ້ງພີ້. ເຊືອປູນແລ້ວກໍແລ້ວ ຍິ່ງເດັ່ນບ່ອນກີວ ອ້າຍ ຄືກະເຈີຍ. ຂໍອະນຸຍາດແບບຫຍັບມາທາງນີ້ອີກໄປ ຫຍັບມາປະມານນີ້ມາ. ໂດຍ ຫຍັບມາຄືກັນ. ຫຍັບລົງພີ້ບໍ່? ໂດຍ ຫຍັບລົງມາພີ້ ຫຍັບລົງມາລຸ່ມອີກໜ້ອຍໜຶ່ງ. ໂດຍ ບໍ່ຍາກດອກອັນນັ້ນນະ ດຽວຈັ່ງເຂົາເຈົ້າຫາທາງຂຶ້ນເອງດອກອັນນັ້ນນະ. ຍາກເຂົາດອກອັນນັ້ນນະ. ຂັບລົດເຂົາກໍຫາທາງຂຶ້ນເອງ. ນີ້ ເອົາໄປຖອນຫຼັກຕົວນັ້ນ ຖອນຫຼັກນັ້ນ. ນະ ມັນເຄີຍເປຍແລ້ວແມ່ນ. ຫຍັບມາອີກ ຫຍັບມາອີກໜ້ອຍໜຶ່ງ. ໂດຍ ເອົາປະມານ ຫຍັບລົງມາອີກໜ້ອຍໜຶ່ງກໍໄດ້ ຫຍັບລົງມາອີກໜ້ອຍໜຶ່ງ. ໂອເຄ ນີ້ລະ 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 ໂອເຄລະ ໂອເຄລະ. ນີ້ເນາະ ນີ້ເນາະພໍ່ເນາະ. ໄດ້ເນາະ ໄດ້ບໍ່ໄດ້ກໍຕາມໃຈລູກສາວເຈົ້າ. ພໍ່ນີ້ມີແຕ່ຢ່າງດຽວພໍ່ນີ້ ວ່າງາມບໍ່ພໍ່ງາມ ຖືກບໍ່ພໍ່ຖືກ ບໍ່ຖືກບໍ່ພໍ່ຖືກ. ໂດຍ ໂອເຄ ນັ້ນແຫຼະ ນັ້ນແຫຼະອ້າຍ ໃຫ້ມັນຕົງໆ. ວ່າບໍ່ຖືກກໍບໍ່ຖືກ. ໂດຍ ນີ້ເນາະນາງເນາະ ໄດ້ບໍ່ບັດນີ້? ໂດຍ ໄດ້ເລີຍເນາະ. ໂອເຄ ພີ່ນ້ອງເອີຍ ເອົາ ມັນຈະຂຶ້ນເຮືອນງ່າຍເລີຍເນາະ. ບືນຂຶ້ນມານີ້ກໍຂຶ້ນມານີ້ເລີຍເນາະ. ເອົາໄດ້ນາງເອີຍ ເອົາໝ່ອງມັນຖືກໃຈມາກໄດ້ບັດນີ້ເດີ. ໝ່ອງນີ້ພໍເນາະ ບໍ່ຍ້າຍອີກແລ້ວລະວ່າ ບໍ່ຫຼາຍໃຈແລ້ວລະວ່າເນາະ. ຫຼາຍໃຈປານນີ້ອ້າຍລາວກໍຂີ້ຄ້ານເດົາໄມ້ເດີເຮີ້ຍ. ຕອກໄມ້ແຕກເບິດແຫຼະ. ຊ່ອຍ. ໂດຍ ນັ້ນແຫຼະ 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 ນີ້ແຫຼະອ້າຍ ໄດ້ແລ້ວ ໄດ້ແລ້ວ ບໍ່ຍາກດອກ ອັນນັ້ນນະ ດຽວຈັ່ງເພິ່ນຈະຈັດການເອງ ຈ້າງລົດຟອດມາດຶງໃໝ່ກໍໄດ້ດອກນັ້ນນະ. ສ່ຳໄປແກ່ມັນຊື່ໆນະ ແກ່ໄດ້ຢູ່ດອກ ທາງໄປໄດ້ຢູ່. ໂດຍ. Kantô. Teh pleng nar na tia, pha dei. Na tia. Hăm khăn lăp tơ. Cái chạy mụt nằm nè. ອ້າຍ ອັນວ່າແຮ່ກະຊາຍນີ້ຊິປະມານຈັກແມັດກ້ອນເຈົ້າວ່າແຮ່? 2 ແມັດກ້ອນພໍບໍ່? 2 ແມັດກ້ອນເນາະ. ສະເພາະເທ ຕັ້ງເສົາເທຄານເນາະ 2 ແມັດກ້ອນ. ຊາຍນີ້ປະມານ 3 ແມັດກ້ອນ. ໂດຍ ຄັນມັນບໍ່ພໍກໍເປັນຫຍັງດອກ ເຮົາສັ່ງມາຢູ່ ມັນເຫຼືອຫຼາຍຢູ່. ເອົາຕົວນັ້ນໃສ່ ແຮ່ຊາຍ ແມັດກ້ອນໜຶ່ງ 600,000 ນີ້ນະ. ແພງນະເນາະ. ໂອ້ຍ ບໍ່ໄດ້ແພງນະ. ເພື່ອແລ້ວເຮືອນຫຼັງໜຶ່ງນີ້ຄືຊິຫຼາຍຮ້ອຍເຕີບຢູ່ເບິ່ງນີ້. ປູກຢາງກະຢາງໃຫຍ່ພຸ້ນແຫຼະ ແລ້ວເຮືອນນີ້ນະ. ເອົາອີ່ຫຼີນະພໍ່ເນາະ. ຄັນມີລູກນີ້ ລູກຮຽນຢູ່ ປ.3 ປ.4 ພຸ້ນແຫຼະ ຈະໄດ້ຂຶ້ນເຮືອນ. ແລ້ວແຕ່ມັນລະລູກເອີຍ. ໂດຍ. Mana ke April? Mana ke April? Mana ke April? Mana? Ban rngol ya. Tepung rngol an. Tam rngol ya. Ka luat an na. Luat rngol an. Luat khap kepal. Nukit akan kelo. ເວອອກມາທາງນີ້ ແມ່ນບໍ່ອ້າຍ? ເວທາງນີ້ເນາະ. ລອງນີ້ ນີ້ ທາງບລັອກພີ່ອ້າຍ. 8 ແມັດເນາະ ບໍ່ເອົາໄປໄກໆເນາະ ເອົາ 9 ແມັດ. ລຸງເຮັດແບບນີ້ຄືຫວຽດ. ຮະ? ຫຍັງເກາະ? ລຸງໃສ່ໝວກນີ້ຄືຫວຽດຄັກເລີຍ. ຈັບເບິ່ງດູຫາ ຈັບເບິ່ງດູ ຄືຫວຽດອີ່ຫຼີບໍ່? ແມ່ນບໍ່? ບໍ່ຄືນະຫວຽດເວີຍເນາະ. ຫຍັບລົງມາອີກໜ້ອຍໜຶ່ງ. ລົງຫຼາຍ ລົງຫຼາຍ ລົງຫຼາຍ. ຫຍັບອີກອ້າຍ ຫຍັບອີກ. ໂດຍ. ໄປອີກ ເອີ ພຸ້ນເດ້ ຍັງບໍ່ໄດ້ຢູ່. ຄືຫວຽດບໍ່ນາງ? ປີໜ້າຊິຮັບຊື້ກ້ວຍ ປີໜ້ານີ້ຊິຫາຊື້ລິເບີໂຣຄັນໜຶ່ງ ຊື້ລົດຮຸນໄດເກົ່າໆຄັນໜຶ່ງ ຫາເລາະຊື້ກ້ວຍປີໜ້ານີ້. ລົງໄປຊື້ກ້ວຍ ລົງໄປຫາເລາະຂາຍຢູ່ປາກເຊພຸ້ນ. ມື້ໜ້າຂ້ອຍຊິຕັດກ້ວຍຂາຍໃຫ້ລຸງນະ ລຸງໄປຂາຍ. ຮະ? ຕີມ ເມືອເຮືອນມື້ນີ້ ມື້ກີ້ນີ້ໄປເມືອລ້າງຖ້ວຍລ້າງບ່ວງ ອັນວ່າຄົວເຮືອນ. ຮະ? ມັນຊິຕົງບໍ່ກັບສາຍໄຟ? ບໍ່ຕົງດອກ. ບໍ່ຕົງບໍ່? ບໍ່ຕົງ ບໍ່ຕົງ. ຄັນບໍ່ຕົງນີ້ ຫຍັບຕົວນີ້ມາອີກ. ຫຍັບທາງນີ້ມາອີກບໍ່? ຫຍັບມາອີກກໍໄດ້ອ້າຍ. ບໍ່ຕົງດອກ. ຄັນນີ້ເຮັດຈັ່ງໃດກໍໄດ້ ກໍບໍ່ໃຫ້ເລີຍເສົາໄຟໄປຝັ່ງນັ້ນກໍພໍລະ. ເລີຍມາຝັ່ງນີ້ຈັ່ງໃດເພິ່ນກໍເຮັດຫຍັງເຮົາບໍ່ໄດ້. ຄັນເລີຍໄປຝັ່ງນັ້ນ ເຂົາບອກໃຫ້ຮື້ກໍຕ້ອງຮື້ໃຫ້ເຂົາແລ້ວບັດນີ້ນະ. ເຂົາບອກໃຫ້ມ້າງກໍມ້າງ. ໂດຍ ຈາກທາງມານີ້ ໃຫ້ມັນເລີຍ 5 ແມັດກໍພໍລະ. ບໍ່ອ້າຍ ອັນນີ້ຫຼັງຄາຕົກນີ້ລະຫວາ? ຫຼັງຄາຕົກນີ້ລະຫວາ? ແມ່ນເນາະ ຫຼັງຄານີ້ມັນຈະນີ້ເສົາເນາະ ຫຼັງຄາເຮົາຊິເລີຍມາປະມານ 50 ເຊັນເນາະ. ບໍ່ເລີຍດອກ ບໍ່ເລີຍດອກ ໂອເຄ ໄດ້ຢູ່ ໄດ້ຢູ່ ໂດຍ ໄດ້ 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 ໄດ້. ຫຼັງນັ້ນເສົາ ກໍເລີຍເສົາມາປະມານ 50 ເຊັນ ກໍປະມານນີ້ແຫຼະ ໄດ້ຢູ່ດອກ ໄດ້ຢູ່ດອກ. ໃຊ່ ມາອີກ ມາ ຍັງຫຼາຍຢູ່ ຍັງ ຍັງ. ຕອນແລກອັນ ເຮົາວ່າບໍ່ຢາກໃຫ້ຫຼຸດໄປຮອດພຸ້ນ ຕອນແລກໃຫ້ນອນຕົວນີ້ແຫຼະ ເອົາຫຼຸດລົງມາ ໄຖລົງໄປນີ້ ແຕ່ວ່າມັນໃກ້ທາງພຸ້ນນະ ມັນສູງຊີ້ເລີຍ ໄຄແນ່ແຫຼະພໍ່ເອີຍ. ຄັນວ່າມັນຕ່ຳໂພດລະ ເວລາບາງເທື່ອລົດເຂົາຫັກໂນ່ນນີ້ນັ້ນມາແລ້ວ ມັນຊິເຂົ້າເຮືອນ ຄັນສູງຊີ້ໄຄແນ່ ເພື່ອນມາຮອດເຮືອນເຮົາ ມັນກໍຕຳຕະພຸງຕະພັງ. ເອົາ ຄິດແນວມັນບໍ່ດີໄວ້ກ່ອນແດ່ໜ້ອຍເນາະ ງ່າຍເດ້ເນາະ. ເອົ້າ ບາງເທື່ອໄດ້ເຮືອນງາມມັນວີເຂົ້າຫັ້ນ ໂຢ ແຈບພ້ອມ. ເອົາອີ່ຫຼີ ແບບຄືເຮືອນເຂົາ ສາວຫຼວງສາວຫຼ້າແບບນັ້ນນະ ຄັນມັນໄດ້ເຂົ້າຫັ້ນ ໂອ້ຍ ມັນບໍ່ໄດ້ເຫຼືອເລີຍ ຄັນມັນແລ່ນມາໄວໆສ່ຳນັ້ນນະ. ແຕ່ສ່ຳເຮືອນຕູ້ຟໍນີ້ຍັງເຂົ້າໄດ້ ຕົ້ນໄມ້ໄປເບິດແຕ່ເກົ່າ. ເຮົາເຫັນຢູ່ເຊໂນເນາະ ເຮືອນເນາະ ຫາແຕ່ເຮັດແລ້ວໃໝ່ໆ ກຳລັງຊິເຮັດຮ້ານຄ້າ ກຳລັງວ່າຊິຂຶ້ນເປີດຮ້ານຄ້າ ມັນເໝົາໄປເບິດເລີຍ. ໃຫຍ່ບໍ່ອ້າຍ? ພໍດີເນາະ ສ່ຳນີ້ເນາະ ພໍດີງາມເນາະ ພໍດີງາມພີ່ນ້ອງເອີຍ. ບາງຄົນວ່າຄືໃຫຍ່ແທ້ ໂອ້ ບໍ່ໃຫຍ່ດອກ ສ່ຳນີ້ຊິໃຫຍ່. ເຮັດທີ່ຜ່ານມາກໍສ່ຳກັນນັ້ນແຫຼະ ສ່ຳເຮືອນນ້ອງໝວຍ ສ່ຳເຮືອນອັນວ່າເຂົາ ນ້ອງເມ ນ້ອງມາ ນ້ອງຫຍັງ ນ້ອງເມ ນ້ອງມາຍບໍ ລືມແຕ່ຊື່ເລີຍພີ່ນ້ອງເອີຍ ຢູ່ບ້ານໂພນສິມ ສ່ຳເຮືອນເຂົາ ແມ່ນ້ອງໝວຍນີ້ແຫຼະ ສ່ຳເຮືອນເຂົາບ່າວພັດນີ້ແຫຼະ ສ່ຳທີ່ຜ່ານມາກະ ຕັ້ງເສົາເທຄານຂຶ້ນ ຄ່ອຍເຮັດເອົາແຕ່ລະປີ ແຕ່ລະປີເດີນາງເດີ. ໂດຍ. ປີນີ້ຊື້ໄມ້ ປີໜ້າຊື້ບລັອກ ຊື້ຫຍັງແລ້ວໄວ້ເຮັດເລີຍ ຂາຍມັນແຕ່ລະປີກໍເຮັດເອົາແຫຼະ. ໃຫ້ມັນໄດ້ໄວ້ 50 ຜູ້ເຖົ້າແລ້ວ ຂາຍມັນ ບໍ່ຍາກດອກ ຄັນມັນບໍ່ແລ້ວອີ່ຫຼີກໍໃຫ້ຕູ້ພໍ່ຂາຍດິນໃຫ້. ໃຊ້ດິນ ເອີ ໃຊ້ດິນນະ ຢູ່ພູເຂົາ ເຂົາບໍ່ຊື້ດອກ. ຕົ້ນຍັງຫຼາຍເດ້ນີ້. ໂດຍ ແມ່ນເບິດແຫຼະ ຂອງອີນາງເບິດແຫຼະນີ້ນະ ແມ່ນເບິດທີບນີ້ນະ. ຂາຍມາຕົ້ນ ໂດຍ ຕ່ຳຢູ່ໄດ້ແຫຼະ 30 40 ລ້ານ. ມາ ນາງມາພີ້ມາ ເອົາມາ ເອົາກ້ອງມາພີ່ນ້ອງເອີຍ. ປ້າ ຮ້ອນແດດແທ້ນີ້ບໍ່ ມາຊ່າງເປັນແທ້ຫື ແດດດີໆ. ໂດຍ ໄປຊື້ນ້ຳໄປນ້ອງໄປ ຊື້ນ້ຳໄປນ້ອງໄປ ຊື້ກັນກິນໄປ. ອະລະ ຊື້ນ້ຳຫຍັງນີ້? ກະຊື້ນ້ຳກ້ອນ ຊື້ເປັບຊີຫັ້ນແຫຼະ ຊື້ນີ້ແຫຼະ. ລຸງໃສ່ກະແຈລົດເດີ. ຫຶ ອະໄລ ເອົາໄມ້ມາ ມາ ໄມ້ມາ. ຂ້າງຢູ່ນີ້. ເອີ ມິກຊໍກໍບໍ່ໄດ້ເອົາມາ ຈຳເປັນແຫຼະ ຫາເກັບໄປແຫຼະ. ໄມ້ນີ້ນະ ໄມ້ບ່ອນເວັ້ນ ເສົາຫ້ອງມັນ. ອໍ ເຄິ່ງກາງມັນເລີຍ ເຄິ່ງກາງ. ໂດຍ ໂດຍ ແລ້ວ ກາງ. ເຮົາກໍຈື່ເດ້. ປັດໄກພຸ້ນແລ້ວເນາະ. ໂດຍ ມັນໄກໂພດເດ້ເນາະ. ໄກໂພດແລ້ວ. ໂດຍ. ໄປກວ້າງຊ່ຳນີ້ ໂອ້ ເດ້ສາຍໄຟຕົວນີ້. ໂດຍ ນີ້ສາຍໄຟ. ລັກເຈາະນີ້ໃສ່. ຫັ້ນ ລົດແຫຼະໂຕເມື່ອກີ້ນີ້ນະ. ຍັງ ຍັງບໍ່? ເອົາເຂົ້າເສັ້ນຢູ່. ໂອ້ ໂອ້ ຢູ່ພີ້. ເອົາເຂົ້າເສັ້ນເລີຍ. ໂອ້ຍເນາະ ຂະມັງເດ້ພີ່ນ້ອງເອີຍ ຕາຜູ້ເຖົ້າແພ້ແດດແລ້ວພໍ່ເອີຍ ເນາະ. ເຂົ້າແລ້ວບໍ່ອອກ. ເນາະ ເຮັດແນວໃດກໍໄດ້ ບໍ່ໃຫ້ມັນອຽງ ໃຫ້ມັນຕົງກໍພໍລະ. ບໍ່ຕົງກໍເວົ້າຕົງເອົາ. ບໍ່ຕົງກໍເວົ້າຕົງເອົາຕິ. ໂອ້ຍ ເຂົາເຈົ້າກໍຊິວ່າຕາເຂບໍ່ ຊຸມໝູ່ນີ້ຊິວ່າແຫຼະ ສີ່ຫ້າຄົນ. ໂດຍ ລາຍຕາຍ້ອນແຫຼດຊິວ່າແຫຼະ. ຮ້ອນພີ່ນ້ອງເອີຍ ຮ້ອນອົບເອົ້າຂະໜາດເລີຍ. ເນາະ ໂທຖາມອ້າຍລາວແລ້ວ ມື້ວານນີ້ໂທຖາມອ້າຍຮັກເຮົາແຫຼະ ອ້າຍລາວວ່າ 20 ລ້ານກະໃຫ້ເພິ່ນໄປຊະລາວວ່າ ແຕ່ວ່າກະໃຫ້ມັນເວົ້າຖືກກັນຫັ້ນແຫຼະລາວວ່າ. ແຕ່ວ່າທາງນ້ອງນັ້ນ ອັນນີ້ແລ້ວວ່າອ້າຍເອີຍວ່າ ແລ້ວແຕ່ວ່າທາງຜູ້ໃຫຍ່ ມັນຫຼາຍຄົນວ່າ ທັງຜູ້ໃຫຍ່ ທັງບໍ່ບຸນສາລະວັນແດ່ ທັງຜູ້ໃຫຍ່ ທັງບໍ່ບຸນບ້ານປ່າແດ່ ທັງລູກນັ້ນ ແຕ່ອ້າຍລາວຝາກເງິນມາເພີ່ມ ລາວວ່າຈ້າງຜູ້ດຽວຊະ ທີ່ເຫຼືອໃຫ້ເຂົາເຈົ້າຊື້ເຄື່ອງຊະລາວວ່າ. ມີແຕ່ວ່າໃຫ້ເຂົາເຈົ້າສັ່ງເຄື່ອງມາມື້ອື່ນ. ໂດຍ. ທາງໜ້ານີ້ 3 ແມັດບໍ່? ອັນໃດອ້າຍ? ແມ່ນ ທາງໜ້ານີ້ 3 ແມັດ. ທາງນີ້ 3 ແມັດເນາະ. ໂດຍ ໂດຍ. ຕໍ່ໄປເດີ. 35. ກວ່າ 12 ແລ້ວບັດນີ້. ບໍ່ ອັນໂຕທ້າຍມັນນັ້ນບໍ່ເອົາຮອດ ບໍ່ເອົາເນາະ. ໂດຍ ເອົາຫຼຸດ ເອົາຫຼຸດເລີຍ. ເຮືອນຄົວນະບໍ່ເອົາຮອດ 3 ແມັດກໍໄດ້ດອກເຈົ້າ. ມີແຕ່ 2 ແມັດນະຂ້າງຫຼັງ. ໂດຍ. ດີງາມແລ້ວກໍເຮືອນຄົວ. ໂດຍ. ເຮືອນຄົວ 2 ແມັດກໍພໍແລ້ວ ພໍແຮງແລ້ວ ເຮືອນຄົວ 2 ແມັດນັ້ນກໍໄດ້. ເອົາແມັດຢືດບໍ່ເນາະ? ເອົາແມັດຢຸດເອົາບໍ່? ເອົາແມັດຢືດ ແມັດຢຸດ. ອ່ະ ເນາະ ພີ່ນ້ອງເນາະ ເອົາມາ ຮ້ອນເດ້ ສ່ຳຊິຮ້ອນ. ນີ້ແຫຼະ ໂດຍ ມີແຕ່ວ່າ ນີ້ແຫຼະພີ່ນ້ອງເອີຍ ທັງເຮືອນຄົວເຮືອນຫຍັງເນາະອ້າຍເນາະ. ຮອດໝ່ອງນີ້ ບໍລິເວນຮອດເສົາພຸ້ນເດ້ພີ່ນ້ອງ ຮອດໝ່ອງອ້າຍນອນນັ່ງນີ້ ຮອດໝ່ອງນີ້ ຮອດຄາເຫຼັກຢູ່ ເນາະ ຮອດໝ່ອງເຫຼັກນີ້ ກະພໍດີງາມພີ່ນ້ອງເອີຍເນາະ. ທັງເຮືອນຄົວເຮືອນຫຍັງພໍດີ ຄືເວົ້າກັນໄວ້ຫັ້ນແຫຼະເນາະ. ເຮັດເຮືອນ 7 ຄູນ 12 ພີ່ນ້ອງເອີຍ. ໂຕເຮືອນກະຝັ່ງລະ 7 ແມັດເນາະ ແລະກະທາງກວ້າງ 7 ແມັດ ແລະກະທາງຍາວມັນຕົກຢູ່ 12 ແມັດພີ່ນ້ອງເນາະ. ທັງເຮືອນຄົວ ທັງໜ້າບ້ານ ຫຍັງຄົບສຸດເລີຍ. ຈາກໝ່ອງນີ້ມານີ້ນີ້ ໝ່ອງໜ້າບ້ານພີ່ນ້ອງເອີຍເນາະ ໝ່ອງນັ່ງຫຼິ້ນເນາະ. ທາງນີ້ເປັນໂຕເຮືອນ ອາທິເນາະ. ໂດຍ ເອົ້າ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍເນາະ. ມີແຕ່ນີ້ ໃຫ້ທາງກົງມີໄປຊື້ນ້ຳຊື້ໃນມາກິນນ້ຳກໍໄດ້ເດີ ແດດໆຊິ ຮ້ອນພີ່ນ້ອງເອີຍເນາະ. ເອົ້າ ມີແຕ່ວ່າສຳລັບຄລິບນີ້ກະນີ້ແຫຼະພີ່ນ້ອງເນາະ. ໂດຍ ມີແຕ່ວ່າຂໍອະນຸຍາດຈົບຄລິບກ່ອນພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.